ຖ້າມັນເຫຼືອແລ້ວກໍຊື້ໃໝ່ຖອດໜຶ່ງ ມັນຊິໄດ້ແຈ້ງຕິດຢູ່ນອກນີ້ ສ່ອງເຂົ້າມາ. ໂດຍ ກໍຂອບໃຈແບບວ່າອ້າຍບອກເຫັນ ແຕ່ວ່າຊິພໍຫຼືບໍ່ ແບບວ່າສ້ອມແຊມເຮືອນຄົວອັນນັ້ນແລ້ວ. ໂດຍ. ເຮັດແນວໃດເອົາ? ບໍ່ ເຮັດແນວໃດເອົາ? ນົບມືກ່ອນ ນົບມືກ່ອນ. ເອີຍເນາະ ຍັງໄຫ້ຍັງຫັ້ນນະ. ໂອ້ຍ ລຸກ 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 ໄດ້ກິນຢູ່ດອກ. ມາ ລຸກມາ ລຸກມາ. ເອົາແດ່ ເອົາແດ່ ເອົາເພິ່ນແດ່. ມາ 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 ເອົາຂະໜົມນີ້ ແບ່ງກັນ. ຢ້ານບໍ່? ເຮັດແນວໃດເອົາ? ນົບມື ນົບມືໄປ. ນົບມືກ່ອນ. ເບິ່ງສອນກ່ອນພີ່ນ້ອງ. ທຸຈ້າ ທຸຈ້າກ່ອນ. ໂອ້ຍ ແລ້ວ ແລ້ວ ທຸຈ້າ ບໍ່ທຸຈ້າບາດນີ້. ມິດຢ່າໃຫ້ ມາ ໄດ້ກິນຢູ່ດອກ ມາໂລດ. ມາ ໂອ້ຍ ມິດບາດດຽວ. ມິດ ເຮັດແນວໃດເອົາ? ທຸຈ້າ ເສຍນ້ຳຕາກ່ອນເອົາ. ເອົາ ນົບມື ເອົາເສື້ອລົງ. ຂອບໃຈ ຂອບໃຈໄປເລີຍ. ໂອ້ ໂອ້ ເອົາ ເພິ່ນຢູ່ກັບແມ່ເພິ່ນປະເທດແຫຼະ. ເອົ້າ ລາວເສຍຫຼັກເດ້ ແລ່ນບໍ່ທັນໝູ່ ເພາະວ່າລົ້ມຫົວຄິດກຸ້ນໂລດເນາະ. ຜູ້ໃຫຍ່ກິນຢູ່ບໍ່ ຜູ້ໃຫຍ່ກະ ຮະ ກິນຢູ່ບໍ່ໂຕ? ເອົາ ເອົາ ແບ່ງກັນເນາະ. ເອົາ ເອົາ ທັງແມ່ນຳບາດນີ້. ແບ່ງກັນຄົນລະອັນເນາະ. ໄປພີ່ນ້ອງເອີຍເນາະ ເອົາແຊບໆເດີ. ໂອເຄເນາະ. ຮ້ອນແທ້ພີ່ນ້ອງເນາະ. ເປັນຫຍັງເດ້ ຫິວຫຍັງເດ້ມາບາດນີ້. ສາວສີຫຼອກແຄ ເປັນຫຍັງນະ? ອັນ ຈັກວ່າອັນຕົ້ນໂຕທີ່ວ່າອ້າຍຄ້ຳມາຈັກ. ແມ່ນ ຫັກແລ້ວ ຫັກແລ້ວ ກ້ວຍມັນຫັກ. ຫາໂກຍ ໃສ່ເບິ່ງດູ. ເບິ່ງດູ ໝົດຢູ່ຖົງຢາງນີ້ແຫຼະ ເບິ່ງດູ. ຄືຈັ່ງວ່າແທ້ບາດນີ້. ເປີດກ້ອງໄວ້ ເປີດແລ້ວ. ສະບາຍດີ ສະບາຍດີ. ໂອ້ຍ ອັນວ່າບຸນກັນ. ໂອເຄ ໂອເຄ ບໍ່ວ່າເດີ ຄືວ່າມັນອັນນັ້ນໄວແທ້. ທີ່ວ່າຕູນຄ້ຳຫັ້ນແຫຼະພີ່ນ້ອງ ມື້ນັ້ນນະ ຄືຈັ່ງວ່າອັນນັ້ນເນາະ ຫັກ ເພິ່ນໄປເຮັດແນວໃດ ເຮຍຄ້ຳກັບນ້ອງເພິ່ນມື້ນັ້ນ. ໄປ ດຽວເຂົ້າໄປເບິ່ງນຳກັນ ຄືຈັ່ງວ່າເຫັນລະ ຫຼານລາວເຈັບຄໍວ່າຊັ້ນພີ່ນ້ອງເນາະ. ພໍ່ຕູ້ແມ່ຕູ້ລາວໄປເອົານັກຫວາດນັກຢາຢູ່ເນາະ. ໄປ ມາພີ່ນ້ອງ ຕັດພາບນີ້ຈົນມືດປານນີ້. ໂອ້ຍ ພໍດີແວະເຂົ້າຫາທາງອີ່ຫຼ້າເພິ່ນ ໃຈດີເພິ່ນເນາະ. ຊິໄປເຈົ້າເອີຍ? ສະບາຍດີ. ຊິໄປທາງໃດ? ວ່າຊິໄປຫາ ປກສ ບ້ານນີ້. ຫາ ປກສ ບ້ານ. ໂດຍ ໃຫ້ລາວເຊັນ. ໂອ້ ເອົາຊັ້ນລະ. ໂອ້ຍ ສອງມືຮັບປັນມັນຊິໃຫຍ່ເນາະ. ໂອ້ຍ ຫົວເດ້ພີ່ນ້ອງ. ຍັງບໍ່ທັນໄດ້ເຊັນບໍ່ຊັ້ນນະ? ຍັງບໍ່ເຫັນເຂົາໄປສວນບໍ ມື້ເຊົ້ານີ້ ມື້ຕອນທ່ຽງນີ້ນ້ອງກໍ ຕອນແລງນ້ອງກໍໄປມື້ກີ້ນີ້. ໄດ້ເຊັນຫຍັງແດ່ກໍ? ໄດ້ເຊັນແຕ່ນາຍບ້ານ ໜຶ່ງນາຍບ້ານ ຜູ້ບ້ານ ໂດຍ. ແລ້ວກະກຸ່ມບ້ານກະມື້ອື່ນ ລາວວ່າໃຫ້ເຊັນຢູ່ເຊໂປນເລີຍ ລາວວ່າ. ກຸ່ມບ້ານນະ? ໂດຍ ລາວໄປລວມຢູ່ພຸ້ນເດ້. ໃຄຢູ່ ນີ້ແລ້ວເຫັນບໍ່ ເຊື່ອບໍ່ ບາງເທື່ອແທບຊິບໍ່ໄດ້ ມັນເຫົ່າຫຍັງ ຄືມັນກະໃຈແທ້ມາ ຈັກ ວ່າບໍ່ແມ່ນເຫົ່າຜີບໍ່? ຫຍັງກໍອ້າຍ? ເຫົ່າຜີບໍ່? ຈັກແລ້ວ ນ້ອງກໍບໍ່ເຫັນຄືກັນແລ້ວ ໂຍເນາະ. ໂດຍ ສຽງເຫົ່າຢູ່ ນີ້ ນີ້ໃສ່ເຮືອນ ກໍມືດແທ້ນາງໄພນະ. ອ້າວ ໄຟອັນນັ້ນ ມັນ ຮະ? ແຕ່ມັນບໍ່ຮຸ່ງເດ້ອ້າຍ. ຫັ້ນເດ້ໄຟ ເນາະ. ໂດຍ. ໂອ້ຍ ເອົ້າ ຖ້າວ່າເງິນເດືອນເຮັດໃບສຳມະໂນຄົວລະ ຊື້ເອົາເດີຫຼ້າເດີ ຈັກຫຼອດໜຶ່ງເດີ. ຊື້ຫຍັງຫຼອດໜຶ່ງອະ? ຊື້ຫຼອດໄຟ. ອ້າວ ຊື້ແບບນີ້ບໍ່? ເຈົ້າ. ອ້າວ ນ້ອງຍັງຊິສ້ອມແຊມເຮືອນຄົວເດ້. ຢ້ານມັນເບິດບໍ່? ໂດຍ. ແຕ່ວ່າຊິສ້ອມແຊມເຮືອນຄົວແບບ ຈັກມັນຊິພໍຫຼືບໍ່. ມີແຕ່ເບິ່ງກ່ອນເນາະ. ໂດຍ. ເບິ່ງກ່ອນວ່າມັນ ຖ້າວ່າມັນພໍກະສາທຸ. ໂດຍ. ຖ້າວ່າມັນບໍ່ພໍນີ້ກະເຮັດແນວໃດປານ? ຄືເກົ່າ. ຄືເກົ່າ. ມັນສາດຄືເກົ່າ. ມັນສາດຄືເກົ່າ. ໂດຍ. ບໍ່ນາ ມັນຊິໄດ້ຫຼາຍເຕີບຢູ່ດອກ. ບໍ່ຮູ້ວ່າແປ້ນຝານີ້ ເພິ່ນເລື່ອຍແຜ່ນໜຶ່ງເທົ່າໃດເນາະ? ທັງນ້ອງບໍ່ເຄີຍຊື້ເດ້. ບໍ່ເຄີຍບໍ່? ໂດຍ. ວ່ານ້ອງຢາກໄດ້ໄມ້ແປ້ນຝານີ້ພີ່ນ້ອງ ຕົວນີ້ແຫຼະ ຄວາມແຂງແຮງ ຄວາມທົນທານເນາະ. ໂດຍ. ເຮົາເຮັດຄັກໆ ແມ່ນທີ່ປະຕູນັ້ນແຫຼະພີ່ນ້ອງ ທີ່ວ່າໃຫ້ເບິ່ງນະ. ເຮັດຈັ່ງໃດຄືແຕ່ວ່າມັນຫັກໝາກກ້ວຍ? ຈັກເດ ເອົາໃໝ່ແລ້ວ ອັນນັ້ນ ຫ້ອງໃສ່ແລ້ວກະ ມັນໄປຫັກຢູ່ໃສ ໄປເບິ່ງດູໄປ ຄືຈັ່ງວ່າ ແຕ່ແບບມັນໜັກເດອ້າຍ. ມັນໜັກແຮງ. ໂດຍ ມັນໜັກແຮງແລ້ວມັນກະຫັກລົງເດ. ເຫັນບໍ່ ນາຍວ່າມັນຄ້ຳຕ່ຳໂພດນີ້ນະ ມັນຄ້ຳຕ່ຳໂພດວ່າ. ຈັກ ຖ້າວ່າມັນບໍ່ຕ່ຳນັ້ນ ຖ້າວ່າມີໄມ້ຍາວໆ ນັ້ນຄ້ຳຢູ່ຫວ່າງຄໍມັນກໍພໍດີ. ນີ້ ນ້ອງກໍເອົາແລ້ວວ່າຕົວນີ້ ແຕ່ມັນກໍຍັງຢາກຫັກຢູ່. ມັນໂພດນັ້ນນີ້ ຕັດເລີຍບາດນີ້ ປະມານນັ້ນ. ມື້ອື່ນນີ້ຕັດເນາະ. ມື້ອື່ນຊະຈັ່ງຄ່ອຍ ໂດຍ. ເກັບດອກໄມ້ນີ້ ເສຍດາຍເດ້ພີ່ນ້ອງ ວ່າຕູນຍັງຊ່ວງຢູ່ ໂອ້ຍ ຢ່າມັນຫັກກ່ອນເດ້ ວ່າຄົນຕື່ມກັບເຈົ້າ ພີ່ນ້ອງເພິ່ນວ່າເອົາໄປຝາກວ່າຊັ້ນເນາະ. ໂດຍ. ໃຫ້ກິນ. ໂດຍ. ເນາະ ຂອບໃຈຫຼາຍໆເດີ. ໂດຍ. ກ້ວຍເນາະ ແບ່ງ ຂອງຂວັນປີໃໝ່. ຂອງຂວັນປີໃໝ່. ບໍ່ມີ ບໍ່ມີຫຍັງໃຫ້ເດ້ ໃຫ້ກ້ວຍ. ຂອງຂວັນປີໃໝ່ສົງການເຮົານີ້ເນາະ. ໂດຍ. ເອົາກ້ວຍໃຫ້. ໂດຍ. ສ່ຳນີ້ກໍດີໃຈແລ້ວ ຈັ່ງໃຈໃຫ້ກໍໄດ້. ໂດຍ. ເດີ. ໂດຍ. ຂອບໃຈຫຼາຍ ໆ. ນ້ອງກໍຂອບໃຈແບບເຂົາທີມງານຂອງອ້າຍຄືກັນ. ຖ້າແບບວ່າບໍ່ມີທີມງານທີ່ຕິດຕາມຊີວິດຂອງນ້ອງ ນ້ອງຄືຊິບໍ່ມີຄວາມສຸກແບບນີ້ ແລ້ວກໍຄວາມຝັນນ້ອງຄືຊິບໍ່ສຳເລັດ. ແລະພໍ່ໃຫຍ່ເພິ່ນກໍຄົງຊິບໍ່ເຫັນເນາະ. ໂດຍ. ເພາະວ່າມັນກະຄືຮູ້ນະພີ່ນ້ອງ ບາງ ທັງທີມງານເຮົາ ແລ້ວກະນີ້ແຫຼະ ຄືການຖ່າຍທຳ ແລ້ວກະເປັນກະບອກສຽງອີກກະບອກສຽງໜຶ່ງ. ໂດຍ. ທີ່ສົ່ງເຖິງຫາທາງຜູ້ໃຈບຸນໃຈກຸສົນເນາະ. ໂດຍ. ຄືຈັ່ງຊີ້ແຫຼະ ກ່ຽວກັບເລື່ອງລາວຊີວິດຂອງນ້ອງເພິ່ນ ແລ້ວກະຜູ້ໃຫຍ່ເພິ່ນໄດ້ເຫັນ ແລ້ວເພິ່ນກະດ້ວຍຄວາມເມດຕາສົງສານເນາະ. ໂດຍ. ບໍ່ວ່າຈະເຂົ້າທາງຊ່ອງທາງໃດກໍຕາມແຕ່ພີ່ນ້ອງເອີຍ ເຖິງແມ້ວ່າບ່າວຕູນບໍ່ໄດ້ເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນ ກໍບໍ່ເປັນຫຍັງ ເຂົ້າທາງຄົນອື່ນກໍໄດ້ ແຕ່ວ່າຂໍໃຫ້ອັນເຂົ້າມາ ແລ້ວກໍດີໃຈນຳນ້ອງເພິ່ນຫັ້ນນະ. ໂດຍ. ທີ່ຜູ້ໃຫຍ່ເພິ່ນແນມເຫັນເດີ. ໂດຍ. ດີໃຈນຳຫຼາຍໆ ທາງອ້າຍກໍໄດ້ເນາະ. ຄວາມຝັນຂອງນ້ອງເພິ່ນກໍຖືວ່າຈະເປັນຈິງແລ້ວລະພີ່ນ້ອງເນາະ ມີແຕ່ວ່າ ໂດຍ ລໍເຊັນຫຍັງອີກ? ລໍເຊັນຫຍັງ ປກສ ບ້ານ ແລ້ວກະໜ່ວຍ ປກສ ບ້ານ ແລ້ວກະ ໜ່ວຍບ້ານ ໜ່ວຍບ້ານເນາະ. ໂດຍ. ແລ້ວກະກຸ່ມບ້ານ ປກສ ກຸ່ມບ້ານນີ້. ໂດຍ. ແຕ່ວ່ານາຍບ້ານນີ້ເພິ່ນເຊັນຮຽບຮ້ອຍແລ້ວ. ໂດຍ ລາວເຊັນຮຽບຮ້ອຍແລ້ວ. ທາງອ້າຍເວົ້າຖືກຢູ່ບໍ່? ກ່ອນອື່ນຕ້ອງໄປໃຫ້ນາຍບ້ານເຊັນກ່ອນ ແລ້ວເພິ່ນຈັ່ງແນະນຳອີກນະ. ບໍ່ ລາວເວົ້າມື້ກີ້ນີ້ ປົກກະຕິຕ້ອງໃຫ້ໜ່ວຍກ່ອນ ແລ້ວກະ ປກສ ບ້ານກ່ອນ ລາວເວົ້າ ແຕ່ວ່າຮອດນີ້ແລ້ວກະເຊັນເລີຍ ລາວເວົ້າ. ແຕ່ວ່າ ໂດຍ ບໍ່ຖືກເນາະ. ໂດຍ. ຖ້າວ່າໄປຕາມຫຼັກນັ້ນ ໜຶ່ງ ຫົວໜ້າໜ່ວຍ. ໂດຍ. ສອງ ປກສ ບ້ານ ປກສ ບ້ານ. ໂດຍ. ສາມ ຈັ່ງແມ່ນນາຍບ້ານຊີ້ບໍ່? ໂດຍ. ແລ້ວກະ ນາຍບ້ານເຊັນປຶບ ກຸ່ມບ້ານ ແລ້ວກະຈັ່ງໄປ ປກສ ກຸ່ມ. ໂດຍ. ແມ່ນຈົບ? ຈົບ. ອໍ ຈື່ໄວ້ເດີບັດນີ້ເດີ. ໂດຍ. ຖ້າຫາກວ່າເພື່ອຄົນອື່ນເພິ່ນຢາກເຮັດ ຫຼືວ່າກ່ຽວກັນກັບ ຖ້າມັນເປັນແບບໃນກໍລະນີແບບຄືຂອງເຈົ້ານີ້. ໂດຍ. ເຮົາວ່າເພິ່ນເຊັນ ເຮົາກໍແນະນຳບອກຕໍ່ໆກັນກໍໄດ້. ໂດຍ. ຫົວໜ້າໜ່ວຍ ແລ້ວກະ ປກສ. ໂດຍ ບ້ານ ແລ້ວກະມາຮອດນາຍບ້ານ ຂັ້ນຕອນສຸດທ້າຍແມ່ນ ປກສ ກຸ່ມ. ໂດຍ. ຈົບ. ຈົບ. ເນາະ. ຍື່ນໃຫ້ເຂົາໃໝ່ເລີຍ. ເຮົາກໍຖືວ່ານີ້ແຫຼະ FC ເພິ່ນກໍ ໂອ້ຍ ບໍ່ຕູນເດ້ວ່າຊັ້ນ ຢູ່ຝັ່ງລາວຄືຈັ່ງແມ່ນຫຍຸ້ງຍາກແທ້ ເອກະສານກ່ຽວກັບທະບຽນບ້ານນີ້ວ່າຊັ້ນ. ໂດຍ ມັນຍາກກໍຍາກແລ້ວ ແບບວ່າເຮົາບໍ່ເຄີຍເຮັດເນາະ. ຄັນວ່າເຮົາເຮັດມັນກໍສຳບາຍໜ້ອຍໜຶ່ງ. ອັນນີ້ເຮົາບໍ່ເຄີຍເຮັດເດ້. ຄືຂອງທາງບໍ່ຕູນນີ້ ເພາະວ່າແບບມີມາແລ້ວຫັ້ນນະພີ່ນ້ອງ ໃນຄອບຄົວໃຫຍ່ ໃນປຶ້ມໃຫຍ່ນີ້ກະ ມັນກະສະດວກສະບາຍ. ຖ້າສົມມຸດວ່າເພິ່ນປ່ຽນເຫຼັ້ມ ປ່ຽນເຫຼັ້ມໃໝ່ ປຶ້ມສຳມະໂນຄົວນີ້ ເພິ່ນລົງມາເປີດ ເຮົາກະເຮັດ. ສົມມຸດວ່າເພິ່ນປະກາດ ເອົ້າ ມື້ອື່ນລົງມາບ້ານນັ້ນບ້ານນີ້ ໃຫ້ມາເຮັດເດີ ນາຍບ້ານຊິປະກາດ ໃຫ້ມາເຮັດ ເພິ່ນລົງມາເຮັດຟຣີ ບໍ່ເສຍຄ່າໃຊ້ຈ່າຍຫຍັງ ເພິ່ນກະເຮັດ ປ່ຽນເຫຼັ້ມໃຫ້ເຮົາໃໝ່. ຖ້າວ່າເຮົາທັນໃນຊ່ວງນັ້ນ ເຮົາກະຟຣີ. ຖ້າວ່າມັນເບິດແລ້ວ ກາຍບ້ານກາຍເຂດເຮົາແຫຼະ ເຮົາໄປແລ່ນເລື່ອງຕໍ່ນີ້ ກະເສຍເງິນຊິຫຼາຍແດ່ໜ້ອຍໜຶ່ງ. ໂດຍ. ຫັ້ນນະພີ່ນ້ອງ ມັນກະຊິເປັນປະມານນັ້ນແຫຼະ. ແຕ່ວ່າຢູ່ຝັ່ງໄທນີ້ ທາງບໍ່ຕູນບໍ່ຮູ້ຄືກັນວ່າເປັນແບບດຽວກັນບໍ່ ຫຼືວ່າແນວໃດນະ. ເພິ່ນວ່າຄືຄ່ອນຂ້າງຫຍຸ້ງຍາກແທ້ວ່າຊັ້ນ ຍາກແດ່ໜ້ອຍໜຶ່ງເນາະ. ໂດຍ. ເຮັດແນວໃດຊັ້ນເນາະ. ເມື່ອຍ ເມື່ອຍມື້ວານນີ້ ສ່ຳເຮັດວຽກກວ່າເຮັດວຽກອີກ. ຂັບລົດມື້ວານນີ້. ໂດຍ. ມັນຮ້ອນບໍ່? ຮ້ອນ ແລ້ວກະເມື່ອຍນຳເດວ່າ ກັບໄປກັບມາອີກເດ້. ໂອ້ຍ ມັນໃກ້ເນາະ. ໂດຍ. ຈາກບ້ານຈະໄປຮອດເຊໂປນເທົ່າໃດ? ຈັກຫຼັກ? 35 ບໍ່? ຮອດບໍ່ 35? ກວ່າຕິ. ກວ່າບໍ່? ໂອ້ຍ ວ່າມັນໃກ້. ຈັກແລ້ວ. ນ້ອງກໍບໍ່ຮູ້ຄືກັນ. ປົກກະຕິແຫຼະ ອາກາດມັນຮ້ອນ ບາງເທື່ອເພິ່ນເຮັດຕົງເຮັດທາງນຳແດ່ ບາດລົດຕິດຫຍັງບໍ່ ລໍຄິວກັນນະພີ່ນ້ອງ ສຸດໆເນາະ. ເພາະວ່າມັນ ຊ່ວງນີ້ເພິ່ນເຮັດທາງນຳແດ່ ແບບເສັ້ນທາງເລກ 9 ນີ້ພີ່ນ້ອງ ຖືວ່າເສັ້ນທາງຫຼັກເນາະ. ໂດຍ. ເສດຖະກິດພີ່ນ້ອງ ຂ້າມຊາຍແດນຫວຽດ ເພິ່ນກະບູລະນະໃໝ່ ເຮັດໃໝ່ ຖືວ່າ ໂອ້ ຢ່າງງາມເລີຍພີ່ນ້ອງເອີຍ ເຮັດດຽວນີ້ເນາະ. ໂດຍ. ມີແຕ່ວ່າ ເອົາ ລາວຊິເຮັດຫຍັງບໍ? ອັນໃດລະ ຄືວ່າຮ້ອງລົດວະຕິ? ລົດອ້າຍຈອດບ່ອນນັ້ນເນາະ ລົດຟອດ ລົດຟອດລາວຊິອອກເດ້ ເບີເຂົາຍູ້ແລ້ວ. ໂດຍ. ເອົາ ໃສ່ແມ່ເຈົ້າໄປທາງໃດແຫຼະ? ຢູ່ເຮືອນ. ໂດຍ. ເອີຍເນາະ ກໍຈະວ່າຢູ່ມືດຄັກແທ້. ຢູ່ກັບຫຼານ. ຫຼານ ຢູ່ກັບຫຼານ. ໂດຍ. ວ່າຢາກຖາມຢູ່ ຄືຈະວ່າຫຼານເຈົ້າອັນນັ້ນບໍ່ ເຈັບຄໍຊັ້ນບໍ່? ໂດຍ ລາວວ່າເຈັບຄໍ ຈັກເປັນຫຍັງ. ໃສ ຄົນໃດຢູ່ໃສ? ນີ້ຢູ່ເຮືອນນີ້. ເຈັບຄໍ. ເປັນປະຕູເນາະ. ອັດ ອັດອອກ ອັດອອກ ຢ່າເອົາປານໃດ. ໂອ້ຍເນາະ. ສະບາຍດີ. ສະບາຍດີ ສະບາຍດີ. ສະບາຍດີມະ. ໂອ້ຍ ຍັບໄປກໍໄດ້ລະ. ເອົາປານໃດ. ນະ ເອົາປາເບຍນະ. ມັນບໍ່ເຫັນຮຸ່ງເດ້. ເອົາປານໃດ. ມາພີ້ຄຽງຂ້າງນ້າສາວເຈົ້າພີ້. ໂດຍ. ກິນຂະໜົມ. ກິນໂລດຕູ້ ກິນໂລດ ແຊບໆ ບໍ່ຍາກ ເຮົານະສຳບາຍ ສຳບາຍເນາະ. ໂດຍ. ຫຼານກັບນ້າສາວກໍຊຶ່ງແມ່ນຊ່ຳກັນບາດນີ້. ອາຍຸຫາກະ 15 ບໍ່ 15 ເນາະ. 15 ປີບໍ່? ໂດຍ. ມີຄອບມີຄົວແລ້ວ? ຍັງ ຍັງເຂົ້າໂຮງຮຽນ. ອໍ ຍັງເຂົ້າໂຮງຮຽນຢູ່. 15 ປີ ເຂົ້າໂຮງຮຽນ. ຊື່ຈັ່ງໃດນາງ? ຊື່ນຸດ. ຊື່ນຸດ. ໂດຍ. ອໍ ນ້ອງນຸດ 15 ປີ ຮຽນຢູ່ ປໍໃດລະ? ມ.2. ຮຽນ ມ.2 ແລ້ວ. ໂດຍ. ເຈົ້າຢູ່ບ້ານໃດຊັ້ນ? ບ້ານສະກີ. ບ້ານສະກີ. ໂດຍ. ລຸ່ມລົງນີ້ເດ້ເນາະ. ອໍ ກໍຄືລູກເອື້ອຍເຈົ້າແມ່ນບໍ່? ໂດຍ ລູກເອື້ອຍຜູ້ກົກ. ຄົນກົກນັ້ນ. ໂດຍ. ຄ້າຍກັນເນາະພີ່ນ້ອງ. ບໍ່ ບໍ່ຄ້າຍດອກ. ຄ້າຍບໍ່? ລາວດັງຄົງ. ເຈົ້າເດ້ຊະ? ດັງແມວ. ທາງຫຼານນີ້ຫຼັງຄົມ. ໂດຍ. ເຈົ້ານີ້ຫຼັງແມວ. ໂດຍ. ເນາະ ນີ້ໄປຕູ້ນີ້ບໍ່ຊະ? ໄປຕູ້ເນາະ. ຍິ້ມຢ່າງດຽວເຖິງນີ້. ອັນເປັນຫຍັງຈັ່ງວ່າເຈັບຄໍນີ້ນະ? ໂຕຕະຕະກອງ ດັງຢູ່ແມ່ໄອ້ຕະກອງ ລາວບໍ່ໄດ້ເວົ້າວ່າບໍ່ໄດ້ເປັນຫຍັງ ລາວເວົ້າ ບໍ່ ຈະເປັນເອງມັນວະ ເປັນເອງມັນ ໂດຍ ເຫັນແມ່ຕູ້ລາວໄປເອົາ ວ່າໄປເອົາຮາກໄມ້ມາໃຫ້ຫຼານ ຫຼານເຈັບຄໍວ່າຊັ້ນ ແມ່ນບໍ່ຕຸ? ໂດຍ ບໍ່ໄດ້ໄອບໍ່ໄດ້ຫຍັງບໍ່? ບໍ່ ເຈັບຊື່ໆນີ້ ສຽງ ບໍ່ ກິນເຂົ້າອີ່ຫຍັງກໍໄດ້ຢູ່ລະຫວາ? ໄດ້ ໄດ້ຢູ່ເນາະ ໂດຍ ມັນເຈັບຂຶ້ນມາຊື່ໆນີ້ ໂດຍ ໂດຍບໍ່ຮູ້ສາເຫດເລີຍນະນີ້ເນາະ ຢູ່ຊື່ກໍເຈັບ ໂດຍ ໄດ້ຈັກມື້ລະເຈັບຫັ້ນ? ສາມມື້ ສາມມື້ນີ້ ໂດຍ ຊ່າງວ່າແທ້ພີ່ນ້ອງ ບໍ່ໄດ້ໄປຫາໝໍບໍ່ຊັ້ນນະ? ບໍ່ ບໍ່ໄດ້ໄປຊ້ຳ ໂດຍ ຄືບໍ່ໄປກວດເບິ່ງແດ່ ໄປຫາໝໍນະ? ບໍ່ມີເງິນ ບໍ່ມີເງິນ ໂອ້ຍ ພີ່ນ້ອງເອີຍເນາະ ເຈັບສາມມື້ນີ້ຊື້ຢາກິນບໍ່? ຫຼືວ່າບໍ່ໄດ້ກິນເລີຍຢາກະ? ບໍ່ໄດ້ກິນ ບໍ່ໄດ້ກິນເລີຍ ໂດຍ ໂຕ ອັນວ່າແມ່ອີ່ຫຼ້າເພິ່ນນະ ຜູ້ທີ່ວ່າເພິ່ນມາເຮັດທາງສວນແມ່ນບໍ່? ໂດຍ ອໍ ບ່າວຕູນເຫັນຢູ່ຊັ້ນພີ່ນ້ອງ ເອົາວ່າຜູ້ນັ້ນໄດ໋ ໂດຍ ອັນນີ້ຜູ້ທີສອງ ລູກລາວ ຜູ້ກົກ ຜູ້ຊາຍ ໂດຍ ຄົນແລກລາວເດ້ຊະ? ຄົນແລກຢູ່ເຮືອນເປັນຜູ້ຊາຍ ຜູ້ກົກ ອັນນີ້ຄົນທີສອງ ໂດຍ ລາວໄດ້ລູກຈັກຄົນກໍ? ຫ້າຄົນ ຫ້າຄົນ ໂດຍ ຄົນທີສາມເປັນຜູ້ຍິງອີກບໍ່? ໂດຍ ຄົນທີສີ່ ຜູ້ຍິງ ຜູ້ຍິງ ຄົນທີຫ້າ ຄົນທີສາມຄືຜູ້ຊາຍ ຄົນທີຫ້າຄືຜູ້ຍິງ ຄົນທີສີ່ເດ້? ຜູ້ຍິງສາມ ຜູ້ຊາຍສອງ ໂອ້ ຜູ້ຍິງສາມ ຊາຍສອງ ໂດຍ ເປັນພໍ່ລະບາດນີ້ເນາະ ໂອ້ຍ ພີ່ນ້ອງເອີຍ ຊິເມືອລະບໍ່? ເຈົ້າຊິກັບລະ? ເມືອ ຊິເມືອລະ? ໂດຍ ເອົາມາ ເອົາໄວ້ແລ້ວຊິເມືອບາດ ໂດຍ ຫາກະເຫັນໄດ້ພີ່ນ້ອງ ແຕ່ທາງແມ່ຕູ້ນີ້ແຫຼະ ລາວເວົ້າ ໄປເອົາໄມ້ກ່ອນເດີ ລາວວ່າ ຖືພ້າອີໂຕ້ຍ່າງລົງພຸ້ນ ຫ້ອງ ຖາມວ່າໄປເປັນຫຍັງຫຼານ ລາວວ່າເຈັບຄໍວ່າຊັ້ນ ມາແຊ່ນ້ຳກິນຊິບໍ່? ເອົາມາແຊ່ນ້ຳກິນບໍ່? ອົມ ເອົາ ອົມເອົາ ບໍ່ ສ່ວນຫຼາຍຄຳວ່າເຮົາໄອນີ້ ມັນເຈັບຢູ່ຫັ້ນນະ ໂດຍ ແຕ່ວ່າທາງນ້ອງເພິ່ນວ່າບໍ່ໄດ້ໄອເນາະ ໄອຢູ່ບໍ່? ບໍ່ ອືນນ້ຳລາຍກໍຍາກບໍ່? ໂດຍ ເຈັບບໍ່ໄດ້ ຄັດບໍ່ໄດ້ ເອົາ ເຊົາໄວໆເດີ ໂດຍ ເຊົາໄວໆເນາະ ເອົາ ກໍມີແຕ່ວ່າ ເຈົ້າຊິໄປໃສເກາະມື້ກີ້ນີ້? ຈະໄປສົ່ງຫຼານເລີຍ ໄປຫາ ປກສ ບ້ານເລີຍ ເອົາລະບໍ່ປຶ້ມ? ເອົາແລ້ວ ເອົາໄວ້ຢູ່ໃນລົດ ໂດຍ ໂອເຄ ໄປຊັ້ນ ດຽວມັນຊິເສຍເວລານ້ອງເດີ ໂດຍ ມີແຕ່ວ່າໄປສົ່ງຫຼານ ແລ້ວກະໄປໃຫ້ເພິ່ນເຊັນໃຫ້ ໂດຍ ໃຫ້ເພິ່ນເຊັນໃຫ້ມັນແລ້ວມັນທົ່ວ ແລ້ວມື້ອື່ນຊິໄປຕໍ່ອີກບໍ່? ລົງເຊໂປນ ລົງເຊໂປນ ໂດຍ ຕ້ອງໄປແຕ່ເຊົ້າເດ້ເນາະ ໂດຍ ເພາະວ່າມັນແດດ ອາກາດມັນຮ້ອນ ໂດຍ ໂອ້ ຄົນເດ້ ບໍ່ແມ່ນຫຸ່ນຍົນເດ້ເນາະ ເອົາ ໄປ ບັດນີ້ຢູ່ດີມີແຮງ ເວົ້ານົວຫົວມ່ວນ ພີ່ນ້ອງເອີຍ ລ່ຳລາລະ ສະບາຍດີເດີນ້ອງເດີ ສະບາຍດີເດີ ສະບາຍດີຕູ້ ສະບາຍດີເດີ ປອດໄພ ລາວກໍໄດ້ຊ່ອງ ມັນກໍດີຫູຜູ້ຢູ່ ພີ່ນ້ອງເອີຍ ຊິແຈ້ງກໍບໍ່ແຈ້ງຫັ້ນນະ ກັບໄລ່ອີກຫຼອດໜຶ່ງ ຄືອ້າຍເວົ້າຫັ້ນເດີ ໂດຍ ເອົາໂຕ 300 ວັດນະ ສີຮຸ່ງ ເຫັນບໍ່ ຄືທາງອາຈານລາວຊື້ໃຫ້ແມ່ນ້ອງໃຈດີນີ້ ຢ້ານເງິນບໍ່ພໍ ເງິນບໍ່ພໍ ໂດຍ ເວົ້າເຖິງຖ້າມັນເຫຼືອຫັ້ນແຫຼະ ຖ້າມັນເຫຼືອແລ້ວກໍຊື້ໃໝ່ຫຼອດໜຶ່ງ ມັນຊິໄດ້ແຈ້ງຕິດຢູ່ນອກນີ້ ສ່ອງເຂົ້າມາ ໂດຍ ກໍຂອບໃຈແບບວ່າອ້າຍບອກເຫັນ ແຕ່ວ່າຊິພໍຫຼືບໍ່ ແບບວ່າສ້ອມແຊມເຮືອນຄົວນັ້ນແລ້ວ ໂດຍ ກໍລຸ້ນເບິ່ງນຳກັນເນາະ ໂດຍ ໂອເຄ ຖ້າວ່າ ໂອເຄ ພໍແຕ່ເຮືອນກະຊື້ ສາທຸແລ້ວເນາະ ໂດຍ ໂອເຄ ມາອັນ ໂດຍ ແຕ່ງທຳໄມນະ ໄປ ດຽວໃຫ້ທາງນ້ອງເພິ່ນໄປສົ່ງຫຼານເນາະ ໄປ ຊິເມືອໄດ້ບໍ່? ເມືອເລີຍກໍໄປໄດ້ ໄປສົ່ງ ຢ້ານວ່າເພິ່ນຟ້າວໄປອັນເຊັນນຳແດ່ພີ່ນ້ອງເນາະ ເອົາ ບັດມາ ມາໄດ້ ໄດ້ຊັ້ນລະ ເພິ່ນຍ່າງມາບໍ່? ບໍ່ ຫຼານເຈົ້ານະ ແມ່ນ ໄປຢູ່ຄຸ້ມບ້ານ ໄປຫາໃນບ້ານແລ້ວ ລາວກໍມາຫຼິ້ນນຳແມ່ເຖົ້າເລີຍ ລາວບອກ ມາຫຼິ້ນນຳເນາະ ນ້ອງນາງກໍຊິໄປຢູ່ບ້ານເຂົາອີກເດ້ ຮະ? ຊິໄປຢູ່ບ້ານ ແບບວ່າ ປກສ ບ້ານຢູ່ ເອີ ໂອ້ ບ້ານດຽວກັນ. ໂອເຄ ໂອເຄ ຊັ້ນພໍດີລະເນາະ. ໃຫ້ທາງນ້ອງເພິ່ນໄປສົ່ງຫຼານເພິ່ນກ່ອນພີ່ນ້ອງເອີຍ. ໄປ ທາງບ່າວຕູນກໍຊິໄດ້ຂໍລ່ຳລາກ່ອນບາດນີ້. ຂໍໂທດຂໍອະໄພຫຼາຍໆ ພາບກໍອາດຈະບໍ່ງາມຫູງາມຕາເນາະ ມືດຫູມືດຕາແດ່ພີ່ນ້ອງ. ສຳລັບຄລິບນີ້ບ່າວຕູນຂໍຈົບລົງໄວ້ພຽງສ່ຳນີ້ກ່ອນເນາະ. ເວົ້າຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ລ່ຳລາແຫຼະ ຢູ່ດີມີແຮງພີ່ນ້ອງ ສະບາຍດີເດີ.